ສະບາຍດີ ມື້ນີ້ອາກາດດີ ມີແດດ. ເດືອນ 4 ວັນທີ 16 2025 ພີ່ນ້ອງເອີຍ. ນີ້ກໍເດີນຈອດລົດຕໍ່ໜ້າໂຮງງານ ອາກາດມັນມີແດດ ກໍເລີຍວ່າເອົາບັນຍາກາດໃຫ້ພີ່ນ້ອງເບິ່ງ. ຜ່ານມາມີແຕ່ສະໂນ ກໍໃຫ້ພີ່ນ້ອງເບິ່ງແລ້ວ, ບັດນີ້ມັນມີແດດ ກໍເລີຍວ່າເອົາພາບບັນຍາກາດທີ່ວ່າມີແດດອອກໃຫ້ພີ່ນ້ອງເບິ່ງ. ມາເຮັດວຽກເຮັດງານຄືເກົ່າແຫຼະພີ່ນ້ອງ, ເຮັດວຽກໂຮງງານຄືເກົ່າ. ຮອດໂມງກໍໄດ້ມາ, ຮອດເວລາກໍຈັ່ງໄດ້ເມືອ. ດຽວຍ່າງເຂົ້າໄປໂຮງງານກັນພີ່ນ້ອງເອີຍ. ອາກາດແດດດີມື້ນີ້. ບັນຍາກາດກໍຊິປະມານນີ້ພີ່ນ້ອງເອີຍ. ຕື່ນຂຶ້ນມາກໍແມ່ນບໍ່ໄດ້ເຮັດຫຍັງລະ, ຕຽມມາໂຮງງານ ເຮັດວຽກຄືເກົ່າ. ບໍ່ວ່າໃຜລະ ຢູ່ເມືອງອັນນີ້ ຢູ່ປະເທດອັນນີ້ນະ, ຊີວິດຢູ່ຕ່າງແດນຈັ່ງຊີ້ລະພີ່ນ້ອງ. ໄດ້ຫໍ່ເຂົ້າແລ້ວກໍມາເຮັດວຽກ, ຄັນບໍ່ມາເຮັດວຽກກໍບໍ່ມີເງິນຊິຈ່າຍຄ່າບ້ຽວ ຈ່າຍຄ່າປະກັນໄພລົດ ໃຊ້ຈ່າຍຕ່າງໆ ພີ່ນ້ອງ. ໄດ້ມາຄູ່ມື້ ຈັນຮອດວັນສຸກ, ຄັນມີງານວັນເສົາ ໂຮງງານມັນເຮັດວັນເສົາ ວັນອາທິດກໍໄດ້ເຮັດຄືເກົ່າລະ. ພາບບັນຍາກາດກໍຊິປະມານນີ້ ທາງເຂົ້າໂຮງງານ ເຂົ້າໄປຫັ້ນກໍແມ່ນ ເຂົ້າໄປໃນໂຮງງານເພິ່ນກໍບໍ່ໃຫ້ຖ່າຍເນາະ, ເປັນລິຂະສິດຂອງໂຮງງານ. ເຮົາກໍຊິໄດ້ໃຫ້ບັນຍາກາດພີ່ນ້ອງເບິ່ງຢູ່ທາງນອກໆ ຈັ່ງຊີ້ລະ. ປະມານນີ້ພີ່ນ້ອງ. ສະບາຍເດີພີ່ນ້ອງເດີ. ນີ້ແມ່ນບ່ອນຈອດລົດ ລານຈອດລົດ. ພະນັກງານກຳມະກອນກໍກຳລັງຫຼັ່ງເຂົ້າມາ. ບາຍບາຍພີ່ນ້ອງ ເຂົ້າໂຮງງານກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ຜູ້ໃດເຂົ້າມາເບິ່ງຊ່ອງພໍ່ຕຸ້ຍ ຂໍໃຫ້ລ່ຳໃຫ້ລວຍ ມີແຕ່ຄວາມສຸກຄວາມຈະເລີນເດີ. ໂຊກດີປີໃໝ່ລາວເດີພີ່ນ້ອງເດີ 2025 ບາຍບາຍ.